ມາທຸກຄົນ ມື້ນີ້ໄດ້ເຂົ້າຊອຍມາກິນສູ່ເບິ່ງເດີຈ້າ. ຢູ່ຮ້ານ ແມ່ຢູ່ຮ້ານເພິ່ນເຮັດສູ່ກິນ ແຕ່ວ່າເຂົ້າຊອຍນາງນ້ອຍເຄີຍກິນນີ້ ມັນຈະບໍ່ແມ່ນແບບນີ້ນະທຸກຄົນນະ ຫຼືວ່າມັນມີຫຼາຍແບບບໍ? ຜູ້ໃດຮູ້ຄອມເມັນມາແດ່ເດີ. ເຂົ້າຊອຍຂອງແມ່ເພິ່ນສູດໂຕນີ້ນີ້ ມັນຈະຄ້າຍຄືກະຫຼີ່ໄກ່ຫັ້ນນະ ກະຫຼີ່ເປັດ ກະຫຼີ່ໄກ່ງວງຫຍັງຫັ້ນນະທຸກຄົນ. ແຊບຫຼາຍລະ ເສັ້ນເພິ່ນກະແບບວ່ານຸ້ມດີ ເພິ່ນເອົາເສັ້ນອັນນັ້ນນະ ເສັ້ນລາເມັງໄດ້ເຮັດທຸກຄົນ ແບບທອດກະມີໄດ໋ນີ້. ນາງນ້ອຍເອົາປະສົມປະສານກັນແບບລວກແບບທອດ ແຊບໆ ໃສ່ນ່ອງໄກ່ ນ່ອງໄກ່ບັກໃຫຍ່ໜຶ່ງກັບນ່ອງໄກ່ນ້ອຍ ນາງນ້ອຍກະຈັດໂດດ ທັງນ້ອຍທັງໃຫຍ່ ແນວດ້ານນ້ອງ ແຊບໆເລີຍທຸກຄົນ. ນາງນ້ອຍກະໄດ້ຜັກມາແກ້ມ ແຕ່ວ່າແມ່ເພິ່ນວ່າ ເຂົາກິນພຽວໆ ບໍ່ໄດ້ກິນກັບຜັກ ໃຜມັກຜັກກະແກ້ມເອົາ. ນາງນ້ອຍກະໄດ້ຜັກສະຫຼັດ ໝາກຖົ່ວມາແກ້ມກັບນຳ ແຕ່ວ່າຢູ່ໃນຖ້ວຍນີ້ ນາງນ້ອຍໃສ່ຜັກກາດດອງລົງໄປນຳເດີ ມັນຈັ່ງແຊບ. ແມ່ລາວວ່າ ສູດເພິ່ນນີ້ສຸດຍອດເລີຍ ພິຖີພິຖັນ ກົມກ່ອມແຮງ ນ້ຳຊຸບລາວ ໂອ້ໂຫ ຢາກໃຫ້ທຸກຄົນໄດ້ກິນນຳເດ້. ເວົ້າແລ້ວກະນາງນ້ອຍຊິມາເລົ່າ EP 2 ສູ່ທຸກຄົນຟັງຕໍ່. ຜູ້ໃດໄດ້ຕິດຕາມ EP 1 ແລ້ວ ເລື່ອງມາເຮັດງານຢູ່ໄທຄັ້ງແລກຂອງນາງນ້ອຍຫັ້ນນາ. ຫຼັງຈາກນາງນ້ອຍຮອດທີ່ພັກຂອງນ້ອງສາວແລ້ວເນາະ ກະໄດ້ອາບນ້ຳພັກຜ່ອນປະມານ 2-3 ຊົ່ວໂມງນີ້ລະທຸກຄົນ. ຈາກນັ້ນຫົວໜ້າກະໂທໃສ່ວ່າຈະມາຮັບເອົາໄປກິນເຂົ້າ ເພິ່ນກະມາຮັບເອົາຢູ່ທີ່ພັກຂອງນ້ອງສາວ ມາຮັບເອົາແລ້ວກະພາໄປກິນເຂົ້າທຸກຄົນ ພາໄປກິນເຂົ້າກິນນ້ຳ. ຈາກນັ້ນແລ້ວກະພາໄປຊື້ບ່ອນຢູ່ບ່ອນນອນໄດ໋ ໝອນໝູນຫົວ ຜ້າຫົ່ມແພປົກ ພັດຫຼອກພັດລົມ ຊື້ໃຫ້ເບິດທຸກຜູ້ທຸກຄົນເນາະ. ເຮົາມາແຕ່ໂຕກັບເຄື່ອງເສື້ອຜ້າຂອງເຮົາເທົ່ານັ້ນເອງ. ເພິ່ນກະຖາມວ່າມີບ່ອນຢູ່ບ່ອນນອນແດ່ບໍ່ຫຍັງຫັ້ນນາ ພວກເຮົາກະຕອບວ່າບໍ່ມີ ເພິ່ນກະຊື້ໃຫ້ເບິດສູ່ອັນ. ຫຼັງຈາກຊື້ເຄື່ອງບ່ອນຢູ່ບ່ອນນອນເສັດສິ້ນ ຫົວໜ້າເພິ່ນກະພາໄປສົ່ງໃສ່ທີ່ພັກຫັ້ນນະທຸກຄົນ ທີ່ພັກທີ່ເພິ່ນໄດ້ເຊົ່າໄວ້ໃຫ້ເນາະ. ພວກເຮົາສາມຄົນນັ້ນແຫຼະທີ່ມາໃໝ່ ພະນັກງານທີ່ວ່າພວມຈະໄປເລີ່ມວຽກນຳກັນ ພັກຢູ່ເຮືອນຫຼັງດຽວກັນເດີ. ຮອດທີ່ພັກແລ້ວ ພວກນາງນ້ອຍກະໄດ້ອາບນ້ຳກິນເຂົ້ານອນພັກຜ່ອນ. ເຊົ້າມາກະໄດ້ໄປເລີ່ມວຽກຢູ່ທີ່ຫ້າງສະຫຍາມສະແຄວັນຊັ້ນ 5 ນັ້ນລະທຸກຄົນ ເປັນຮ້ານອາຫານໝາລ່າສັງຂີ. ໄປຮອດມື້ແລກກະບໍ່ທັນໄດ້ເລີ່ມວຽກຫຍັງດອກທຸກຄົນ ແຕ່ວ່າເພິ່ນກະໄລ່ຄ່າແຮງໃຫ້ເຮົາເລີຍໄດ໋. ໄປຈັດເຄື່ອງຈັດຂອງ ລ້າງຖ້ວຍລ້າງບ່ວງທີ່ວ່າເພິ່ນຊື້ມາໃໝ່ໆເດ້ທຸກຄົນ. ມັນຈະເປັນຮ້ານເປີດໃໝ່ເລີຍນະ ເພາະວ່າອີ່ສັງກະບໍ່ທັນໄດ້ລ້າງໄດ້ຈັດໄດ້ສັນ. ເພິ່ນກະໃຫ້ພະນັກງານລວມຕົວກັນໃນມື້ນັ້ນ ເພື່ອຊ່ວຍກັນທຳຄວາມສະອາດ ແກະສະຕິກເກີອອກຈາກຕູ້ ເພາະວ່າມີແຕ່ຂອງໃໝ່ໆເບິດ ເພິ່ນຊື້ເຂົ້າມາໃໝ່ ຖ້ວຍບ່ວງກວມຊາມ ກະຊ່ວຍກັນລ້າງ ຊ່ວຍກັນອະນາໄມ. ເສັດສິ້ນເບິດທຸກສິ່ງທຸກຢ່າງແລ້ວ ເພິ່ນກະລ້ຽງ KFC ທຸກຄົນ. ເຈົ້ານາຍໃຈດີໜ້າຮັກແຮງ. ຫຼັງຈາກແລ້ວວຽກທຸກສິ່ງທຸກຢ່າງແລ້ວ ຫົວໜ້າກະໄດ້ເອີ້ນພະນັກງານເບິດທຸກຄົນລວມຕົວກັນອີກຄັ້ງທຸກຄົນ ເພື່ອເພິ່ນຊິມອບວຽກມອບໜ້າທີ່ໃຫ້ວ່າຜູ້ໃດເຮັດຫຍັງ ຮັບຜິດຊອບອີ່ຫຍັງຫຍັງນີ້ແຫຼະທຸກຄົນ. ສ່ວນນາງນ້ອຍເອງໄດ້ຮັບໜ້າທີ່ເປັນພະນັກງານເສີບເດີ. ແລະຫົວໜ້າກະໄດ້ຢາຍເສື້ອຢູນິຟອມ ເສື້ອທາງຮ້ານນັ້ນໃຫ້ເນາະ ເພື່ອໄດ້ໃສ່ມາເຮັດວຽກ ຄົນລະສອງໂຕ ມີຜ້າກັນເປື້ອນຄົນລະຜືນ ໝວກຄົນລະໃບ. ຫຼັງຈາກລວມເສັດສິ້ນເບິດແລ້ວ ພະນັກງານຮັບຮູ້ເບິດແລ້ວວ່າຜູ້ໃດເຮັດຫຍັງ ຢູ່ໜ້າທີ່ໃດ ເຮັດຈັ່ງໃດ ກະໄດ້ແຍກຍ້າຍກັນທຸກຄົນ ກັບໄປພັກຜ່ອນ ເພື່ອມື້ອື່ນມາເລີ່ມວຽກ. ສ່ວນນາງນ້ອຍເອງກັບໄປຮອດທີ່ພັກທີ່ນອນ ແລ້ວບໍ່ໄດ້ຢູ່ບໍ່ໄດ້ນອນດອກທຸກຄົນ. ອີ່ສັງວ່າຊັ້ນ ຊ້ອມພູດໄທ ຊ້ອມເວົ້າໄທ ເພາະເວົ້າໄທບໍ່ທັນຂອດ ຕື່ນເຕັ້ນແຮງ ຊິໄດ້ມາເຮັດວຽກນຳເພິ່ນຫັ້ນນະ. ຕາຫົວ ແຕ່ວ່າເຈົ້າຂອງ ຕາຫົວເຈົ້າຂອງ ແຕ່ວ່າພີ່ນ້ອງ ຈັ່ງແມ່ນສາດຂ້ອຍ ຕື່ນເຕັ້ນບໍ່ເຂົ້າຫອມຫຍັງວະ ເວົ້າໄທກະບໍ່ຂອດ ຢ້ານແຕ່ເວົ້າບໍ່ຖືກໃຈ ຢ້ານແຕ່ເວົ້າບໍ່ຖືກຫູເພິ່ນນະ. ຕື່ນເຊົ້າມາກະໄດ້ຕຽມຕົວໄປທີ່ທຳງານເບິດທຸກຜູ້ທຸກຄົນແລ້ວ ເປັນວັນແລກຂອງການເລີ່ມວຽກ ຮູ້ສຶກມ່ວນຊື່ນດີໃຈສະໜຸກສະໜານ. ນາງນ້ອຍກະເຮັດວຽກຢູ່ທີ່ສະຫຍາມສະແຄວັນຊັ້ນ 5 ນະ ຮ້ານອາຫານຮອດເກີໝາລ່າໂຕນັ້ນກະເປັນເວລາ 1 ປີໄດ໋ທຸກຄົນ 1 ປີ. ຈາກນັ້ນແຫຼະນາງນ້ອຍກະໄດ້ກັບບ້ານເມືອລາວຄືນເດີທຸກຄົນເດີ. ກະໄດ້ຂອບໄດ້ລາເພິ່ນກັບບ້ານ ເພາະວ່າມີຄວາມຈຳເປັນຕ້ອງກັບ ເກັບເງິນເກັບຄຳໄດ້ເລັກໆນ້ອຍໆແດ່. ຄວາມຝັນຂອງນາງນ້ອຍກະຢາກສ້າງບ້ານ ປຸກບ້ານ ເຮົາເຮັດດ້ວຍນ້ຳພັກນ້ຳແຮງ ເຮົາເກັບເງິນເກັບຄຳໄດ້ສ່ຳໜຶ່ງ ແລ້ວກະຢາກເຮັດກະຕູບນ້ອຍໆ ຄອຍຮັກ ກະເລີຍວ່າໄດ້ຈຳເປັນຂອບຈຳເປັນລາຫົວໜ້າກັບບ້ານ. ກັບໃນທີ່ນີ້ກະເປັນໄລຍະຍາວເດ້ທຸກຄົນ ເພິ່ນກະຢ້ານເປັນຄອງຄອຍຫັ້ນນະ. ເຮົາກະໄດ້ບອກເພິ່ນວ່າຢ້ານການສ້າງບ້ານຂອງເຮົາມັນບໍ່ຮູ້ວ່າຊິຈັກເດືອນ ຈັກວັນ ຈັກປີເນາະ ເຮົາກະຂອບລາອອກໄປໃນຕົວເລີຍຫັ້ນນະທຸກຄົນ ເພື່ອບໍ່ຢາກໃຫ້ເພິ່ນເສຍເວລາ ເພື່ອໃຫ້ເພິ່ນຮັບພະນັກງານມາຊັບພອດກັນຮ່ວມງານເດ້. ຂາດເຮົາໄປແລ້ວມັນກະຂາດຄົນເຮັດວຽກເຮັດງານຫັ້ນນະທຸກຄົນ. ເຮົາກະບໍ່ຢາກໃຫ້ເພິ່ນຄອງຄອຍເຮົາ ບໍ່ຮູ້ວ່າການສ້າງບ້ານມັນຊິດົນຊິນານປານໃດເນາະ ເຮົາກະບໍ່ມີປະສົບການທາງນີ້ເນາະ. ໄລຍະທີ່ນາງນ້ອຍກັບລາວ ກັບໄປສ້າງບ້ານກະໃຊ້ເວລາ 7 ເດືອນນີ້ທຸກຄົນ. ຈາກນັ້ນປະມານເດືອນ 10 ຕົ້ນເດືອນ 10 ນີ້ແຫຼະ ນາງນ້ອຍກະໄດ້ກັບຂຶ້ນມາໄທຄືນເນາະ ກັບຂຶ້ນມາເຮັດກັບຫົວໜ້າເກົ່ານັ້ນແຫຼະທຸກຄົນ. ແຕ່ວ່າໄດ້ຍ້າຍສາຂາໄປຢູ່ສາຂາລັງສິດ ບາດນີ້ ເພາະວ່າສາຂາຮອດເກີຫັ້ນພະນັກງານເຕັມແລ້ວເນາະ ເພິ່ນກະໄດ້ຮັບຄົນທົດແທນເຮົາແລ້ວເນາະ. ເຮົາຂຶ້ນມາລອບສອງນີ້ ເຮົາກະຍ້າຍໄປສາຂາລັງສິດນັ້ນເອງທຸກຄົນ. ນາງນ້ອຍເຮັດຢູ່ສາຂາລັງສິດ ສຳລັບຕົວນາງນ້ອຍເອງເນາະ ກະເປັນເວລາ 2 ເດືອນນີ້ແຫຼະທຸກຄົນ 2 ເດືອນເນາະ. ຈາກນັ້ນສາຂາລັງສິດເພິ່ນກະໄດ້ປິດຕົວລົງທຸກຄົນ ເພາະວ່າຂາຍບໍ່ດີເນາະ ຢູ່ສາຂາລັງສິດຂາຍບໍ່ດີ. ພວກນາງນ້ອຍຂຶ້ນໄປກະຊ່ວຍເນາະ ກັບເມືອລາວຄືນອີກ ໄປໆມາໆ ຄືວ່າແຫຼະທຸກຄົນ. ຄລິບນີ້ກະຢາກຍາວອີກແຫຼະທຸກຄົນເອີຍ ຄັນມັນໄດ້ເລົ່າແຫຼະເນາະ ມັນກະຍາວ 3 ມື້ 3 ຄືນ ມັນກະບໍ່ເບິດດອກ ຄັນເວົ້າເລື່ອງເລົ່າເນາະ. ແລ້ວນາງນ້ອຍຊິມາຕໍ່ EP 3 ເດີທຸກຄົນເດີ ເອົາໄວ້ສ່ຳນີ້ກ່ອນເດີ. ເຂົ້າຊອຍນີ້ກະແຊບໆ ຟັງເພີນ ເບິ່ງນາງນ້ອຍກິນເປັນຕາແຊບນຳຢູ່ບໍ່ທຸກຄົນ. ນາງນ້ອຍນີ້ແຊບໆ ອັນນີ້ແມ່ເພິ່ນເຮັດ ຍົກໂປ້ໃຫ້ເດີ. ໄປກ່ອນເດີທຸກຄົນເດີ ບາຍບາຍ ໄດ້ເຈີນາງນ້ອຍ EP 3.